ເລື່ອງມາ ເລີຍ ມາ ໄດ້ຕົວໜຶ່ງນີ້ ແຂ່ງຂັນ ຫົວໜ້າເພິ່ນເວົ້າ ແຂ່ງກັບຂ້ອຍເວົ້າ ເພິ່ນຊິຖືກຫຼາຍ. ໂຕຂ້ອຍນະຖືວ່າໝານຢູ່ພີ່ນ້ອງ ຖືກຫຼາຍຢູ່ຂອງຂ້ອຍ ຕົວໜຶ່ງ ຖືກແລ້ວຕົວໜຶ່ງ. ຫົວໜ້າເພິ່ນຫາກໄດ້ຕົວໜຶ່ງເພິ່ນເວົ້າ. ໄປ ໄປ ໄປ. ດ່າງນີ້ທີ່ເຮົາຊື້ທຸກຄົນເອີຍ ປາກົດກໍປາໂຕ ສອງໂຕຮຽງດຽວເລີຍ ຖືກດອນນີ້ ປາຄໍກໍຕົ້ມໄປຕົວໜຶ່ງ. ໄປກໍຢ່າມັນ ປ່ອຍມັນນຳ ຖືວ່າຖືກຫຼາຍນະ ໝານ ບໍ່ແພ້ບໍ່ ຜູ້ມາຈ້ຳໝານກວ່າ ຜູ້ມາ ໂອ້ຍ ໝານ. ປາກົດຮຽງດຽວເລີຍ ປາກົດນີ້ຖືກໄດ໋. ຕົວເລັງຫ້າໂລໂລໂລ. ມັນໄດ້ຫ້າ ຫ້າ ຄົນທີຫ້າ. ໂອ້ ຕິດກິດຈັກຢູ່ຊິເລີນີ້. ປິດປາອອກແລ້ວກໍໄດ້ຫຼາຍເຕີບເລີຍທຸກຄົນເອີຍ ໄດ້ຢູ່ລະປະມານ 5 ໂລ. ປາໄຫຼໄກ່ໂຕໃຫຍ່ທັງໝົດເລີຍ ປາກົດກໍໄດ້. ເຮົາຊິເຮັດເມນູຫຍັງກິນມື້ນີ້? ອາກາດຖືວ່າໄດ້ຫຼາຍເຕີບນະ ຈະເຕັມກະຊາມໄວ້ທຸກຄົນເອີຍ. ເຮັດເລີກກິນ ແກງບໍ່ ຫຼື ປີ້ງ? ປີ້ງແດ່ ແກງແດ່ ເຂົາສະແປງເວົ້າ ແກງປາກົດນີ້ ແລ້ວກໍປີ້ງປາ ປາໄຫຼໄກ່ ປາຈາດນີ້ ປີ້ງເອົາໂຕນີ້. ທັກທາຍສະບາຍດີ FC ທຸກທ່ານຜູ້ຕິດຕາມ ແລະ ຮັບຊົມ. ມື້ນີ້ເຮົາກະຢູ່ປ່າຄືເກົ່າ ຢູ່ປ່າກະມື້ນີ້ເຮົາຊິເລາະໄປຫາຢາມມອງຈັກໜ່ອຍ ແລ້ວກະເລາະຫາຍິງນົກ ແລ້ວກະເລາະໄປຫາຢາມມອງ. ຕອນນີ້ກະເຮີທີມງານເຮົາລຸກມາຫາໜຶ້ງເຂົ້າ ໜຶ້ງເຂົ້າສຸກ ແລ້ວເຮົາກໍຊິໄດ້ພາທີມງານເຮົາໄປຫາຢາມມອງນະ. ເມື່ອຄືນນີ້ກະ ໂອ້ຍ ລົມໜາວທຸກຄົນເລີຍ. ມາວານນີ້ກະຄືບໍ່ໄດ້ລົມໜາວເບິດເລີຍນະ. ມາມື້ນີ້ບັດຄືນນີ້ນະ ອໍ ນອນກະ ຜົມມານອນຜິງໄຟ ຖືວ່າໜາວແຮງນະ ເມື່ອຄືນນີ້ກະ. ເຮົາກໍນອນອູ່ກໍຍັງລົມພັດມາທາງພື້ນນີ້ກໍ ໂອ້ ເຢັນ ເຢັນຄັກນະ. ສຽງນົກກໍຍັງຫຼາຍແຖວນະ ມັນຮ້ອງນະ. ດຽວນີ້ໄປເບິ່ງທີມງານເຮົາກ່ອນ ເຂົາຊິຕື່ນແລ້ວບໍ່? ຫາກັນລຸກຄືເຫັນແຕ່ສາວແປ້ງຄືວ່າ ລຸກແລ້ວບໍ່? ໄປລະ ຍັງສະນຸ້ຍ ໜາວບໍ່ນຸ້ຍ? ໂຫ ອີນຸ້ຍ ນຸ້ຍ ລຸກແມ່ ສວາຍແລ້ວໃດ ແລ້ວ ໜາວ ໜາວ ລຸກຫາຜິງໄຟ. ສະແປກັບຜົມມາກໍນອນນັ່ງຜິງໄຟ ນະ ບ່ອນຜົມມານອນເມື່ອຄືນນີ້ ເປັນໜາວເດ້ ນອນຜິງໄຟ ໄມ້ ເຮົານອນອູ່ເມື່ອຄືນນີ້ນະ. ມີແມ່ນໄມ້ແດງແຕກໄປກໍແປກ ລົມກໍແຮງ ໄມ້ຍ່າງ ຕອນເຊົ້ານີ້ນະ. ສຳລັບເຂົາບໍ່ພົງຂຶ້ນມາງວດກ່ອນນະ ລົມແຮງນະ. ກິນບໍ່ພໍ່ມາ? ກິນກາເຟ ເລີຍບໍ່ຈອກດຳກໍດອກ. ອ້າວ ກິນຂ້າໝໍ ກິນກາເຟ. ພັນບໍ່ເມື່ອຄືນນີ້ເພນ? ພັນໄປແລ້ວຄືນນີ້? ລືມແລ້ວ. ເອີ ລືມແລ້ວ. ພັນກໍລືມ. ແປ້ງໄດ້ພັນໄປເລີຍ? ໄດ້ພັນຄື ໜາວແຮງ ນອນຢູ່ເມີເລີຍ. ຫຼັບ ຈັກພັນບໍ່ລືມແລ້ວ ແຈ້ງ. ນຸ້ຍຕື່ນສວາຍກວ່າໝູ່ ໂຫ ນອນກໍກິນພື້ນທີ່ຂະໜາດໂລດ. ສາມຄົນນອນໂລດພໍດີ. ພໍດີ ກິນແລ້ວນອນສູງກວ່າໝູ່ເດ້ເນາະ ຄືນນີ້ ວ່າເຈີຈະມີໂອ ກູຄະດີພະລາໄດ້ຕົກຕະຫຼາດເຕີບ ເພິ່ນເບີກະເບຍນອນຊັ້ນ ກູນອນ ນອນຄັກ ກໍໄດ້ ນອນ ນອນບໍ່ໄຫວ. ກູຄືເຫັນຕົວໄຜ່ວະ. ບ້ານສວນຕະລະງັດສຽງແພງ. ແປວ່າ? ໂອ້ຍ ໜາວ. ແປວ່າແລ້ວບໍ່ມາ? ໜາວ ບໍ່ມາເວົ້າ. ແບບນັ້ນບໍ່ ບ້ານເມມຶງເວົ້ານະ? ແບບນັ້ນບໍ່? ເອີ ໜາວກໍເຂົາວ່າສະແງດ. ເອີ. ໄປເດີນາງຜີໄພທີມງານກັນ ໜຶ້ງເຂົ້າແດ່ ຂາວມື້ໜຶ່ງ. ມີແຕ່ຮ້ອນເຂົາກໍ ນ້ຳມັນເຢັນ ນ້ຳມັນຄືຈັ່ງ ເອີ ຄືນ້ຳຫ້ວຍ ນ້ຳຫ້ວຍແບບນີ້ຫາ ມັນເຢັນ. ນ້ຳເຂົາກໍມັນໆ ແມ່ນບໍ່? ເອີ ແມ່ນລະ ອັນແຖວໆ ບໍ່ແກ້ວພຸ້ນ ຄືເຂົາອາບນ້ຳແບບນັ້ນໄປເດີ. ນ້ຳເລິກ ຄວາມເຢັນນີ້. ເສື້ອເຂົ້າເສື້ອໂຫດນະ ມັນໜຶ່ງກໍຄ້າງແລ້ວລະ. ຈ່ອຍຂາ ລົ້ນເລີຍ ລຸ້ນນີ້ເລີຍເດ້. ຫຼືຖອດເສື້ອຄຸເອົາບໍ່? ຖອດເສື້ອຄຸເອົາ. ກໍໄຟກໍລຸກຂ້າງດຽວ. ນີ້ອໍໄມ້ໝູອີກໄດ໋. ຖອຍອອກໂຕນີ້ ຖອຍອອກດູພຸ້ນມາ. ໄມ້ໂຄດໄດ໋. ກໍໄຟກໍຫຼາຍ. ໜຶ້ງເຂົ້າສຸກ ເຮົາຊິໄປຢາມມອງ ຈູໄຟເຮົາໄດ້ເພັດເອີຍ. ເຂົ້າສຸກໄປຢາມມອງ. ຫາໄມ້ນ້ອຍໆ ຊອດເຕີມຫັ້ນເດີ. ເຮັດເປັນລະໜຸຍນະ ຈິກຈີ ແລ້ວມີເອົາໄຂ່ມານຳ ເທື່ອໜ້າເອົາໄຂ່ມານຳ. ເຈົ້າວ່າຊື້ມາ. ຫື? ເຈົ້າຊື້ມາ. ນີ້ມຶງເວົ້າ ເຮົາກໍຊື້ແລ້ວບັກກະຕອງຫັ້ນ ຜ້າໄຂ່. ຈັກສາຍເປບໍ່? ສາຍເປ. ເຂົາກໍໃຈດີປານນັ້ນ. ທຳໂພງກໍມີມື້ດອກອັນນີ້. ໂອ້ຍ ຍາມເຂົ້າກໍເລີຍໄປຫາຍາມກັບເລີຍ ນີ້ຍາມມອງ. ເອົາ ມັນເຄີຍສຸກແລ້ວບໍ່? ໄປໄດ້ກິນເຂົ້າຈີ່ປັ້ນທຸນກ່ອນ. ນັ້ນພໍລະ. ຂາດປາກບໍ່? ແຊບບໍ່ ພໍ່ມາກິນເຂົ້າຈີ່ກັບພໍ່ມາ? ແຊບ. ຢູ່ເຮືອນນີ້ກໍຕີລະເຍີະເຂົ້າຈີ່ນະ ກູເບິ່ງເຊີ. ແມ່ນ. ຢູ່ເຮືອນເພິ່ນໄປເຍີະຂ້ອຍນະ. ເອີ ຫາເຜື່ອເຍີະ. ຢູ່ປ່າມາກິນເຜື່ອກໍແຊບພີ່ນ້ອງເອີຍ. ມີເອົາໝາກຫຸ່ງມາຕຳ. ມີເຊີລອງມາລອງເບິ່ງໂລດພີ່ນ້ອງເອີຍ. ເຂົ້າຈີ່ກັບຈ້ຳແຈ່ວແຊບ. ມາເຜື່ອ. ເພັນຢູ່ເຮືອນໄປກິນບໍ່ເຂົ້າຈີ່ນະເພັນ. ມາພີ້ເລື່ອງເຍີະ. ມັນຢາກກິນເຂົ້າ. ມາປານເຮັດໃຫ້ຄົນຕຸ້ຍໄດ້ເດີ. ມາເດີ ກິນເຂົ້າຈີ່. ເຂົ້າຈີ່ຫຼືເຂົ້າປີ້ງ? ຈະໝົດແລ້ວ. ໄຫຼ. ມືຈະແຊວຍາດດຽວ. ເອົາຫຍັງມາ. ເຂົ້າເຮົາກໍແມ່ນສຸກແລ້ວບໍ່? ເທົ່າດູເພັນ ເຂົ້ານະເພັນ. ເອີ ເອົາມາເທົ່າຊິນະແລ້ວ. ເຂົ້າກໍໄດ້ສຸກລະ ໃສ່ເທົ່າກັນ. ຖ້າເຮົາມາເພິ່ນວ່າອີຄືບ່ອນເຊີເລນນີ້ ອີຄືບ່ອນເຊີຢອດເງິນ ແບບນີ້ເລີຍ. ມັນຫາດ ມັນຫາດ. ຄິດວ່າຕັ້ງໃຈເຮັດເລີຍນີ້. ຄັນຈະຢອດຈະກໍໃຄ. ໝົດແລ້ວບໍ່ເພັນ? ຍັງ. ເຮົາບໍ່ໄດ້ເອົາຊາຍມາ ສອບກະມັນກະປືນຫຼາຍນະ ເຮົາໄປເຮັດເທົ່າສອບນະ ເຮົາກໍໄດ້ຕັກເອົາເສື້ອຕິບ. ມື້ອື່ນອີກ ມາທາງຂີ້ຝຸ່ນຫຼາຍທຸກຄົນເອີຍ ປິວເສື້ອສອບ ມັນຫັນ ເສື້ອຕິບນີ້ຕິບໃຫຍ່ເດ້. ໂອເຄທຸກຄົນເອີຍ ຕອນນີ້ກະໜຶ້ງເຂົ້າສຸກແລ້ວກະເຮີສາວໆເພິ່ນລ້າງໜ້າແປງຟັນແລ້ວ ແລ້ວເຮົາກໍຊິໄດ້ໄປຫາຢາມມອງບັດນີ້ນະ. ເຮົາຊິໄດ້ໄປຫາຢາມມອງເລີຍແລ້ວບັດນີ້ ໄປ. ໄດ້ ເຮົາຊິໄດ້ໄປຫາຢາມມອງເລີຍບັດນີ້. ຂ້ອຍລືມໂຄມບໍ່ ພີ່ນ້ອງເອີຍ? ລືມຊິເລີໂຄມນະ ລືມບ່ອນເສື້ອມອງ ຖ້າໄປເບິ່ງ ຄັນເຂົາລະມີເອົາລະກະ ຄົນລຶງໆລັງໆ ລືມຫັ້ນລືມນີ້ ວ່າໂດ ເຈົ້າກໍຍັງລືມເກີບ. ໄປ ບັດນີ້ເຮົາຊິໄດ້ໄປເລີຍ. ຊິໄປຢາມມອງ ລົມກໍຊ່ວຍໆມາ ກໍລົມແຮງໆ ທຸກຄົນເອີຍ. ໄປລຸ້ນນຳດຽວນະມື້ນີ້ນະ ວ່າມັນຊິໝານບໍ່. ມື້ວານນີ້ດ່າງກັບສະແປງ ກະເຊີກັບສາວນຸ້ຍຕອນໜຶ່ງ ເຮົາກັບພົມມາກະເຊີຄົນລະຕອນ ມອງສາມຕອນນະ ວານນີ້ເຮົາເຊີ. ເລາະຫານົກໄປນຳທາງທຸກຄົນເອີຍ. ເຮົາໄປເຊີມອງມື້ວານນີ້ກໍໄກເຕີບນະ. ລົມກໍແຮງໆ ນົກໜູຫຍັງກໍບໍ່ເຫັນເລີຍ. ປາກໍຖືຫຼາຍຢູ່ເດ້ ດອນນີ້ສີ່ຫ້າໂຕເລີຍນະ. ໂອ້ ປາຈາດພຸ້ນນະ ເຫັນບໍ່ ພຸ້ນນະ ປາຈາດ. ດ່າງຫົວໜ້າເພິ່ນໝານໄດ໋ ພຸ້ນນະ ຖືຫຼາຍນະ ພຸ້ນນະ. ໂອ້ ໂທດ ໂທດ ຖືຫຼາຍເລີຍຫົວໜ້າເພິ່ນ ໝານກວ່າອີກ ຜົມມາ. ເພີ່ມເຮັດແພໄປກ່ອນ ເລີກເຮັດແພ ເຮັດແພຊິເລີ ເຮັດແພໄປເລີຍ. ໂອ້ ແພໄໝມາທີເລີ ເຮັດແພໄປເລີຍ ຊ່ຳນີ້ຜົມມາໂຕນພວາມໂລດແຫຼະ. ດຽວແປັບໜຶ່ງພີ່ນ້ອງເອີຍ ຈັບສາມໄປເລີຍ. ຈັບຫຼາຍໄດ້ສອງ ບາດໜຶ່ງ. ນີ້ ດອນນີ້ຖືຫຼາຍນະ ເຫັນບໍ່? ປາພີ່ແຕ້ມກໍຖືກ. ໂອ້ຍ ປົດໄດ້ ຢ່າໄປດຶງໄດ້ ມັນຂາດໄດ້. ພຸ້ນນະ ປາ ທາງພຸ້ນ ພຸ້ນວ່າ ໂຕໃຫຍ່ພຸ້ນ. ສະແດງວ່າໝ່ອງນີ້ນະ ໂຕນີ້ ມັນເປັນສະຫຼາມແລ້ວມັນ ເອົາ ແລ້ວກໍວືຂຶ້ນມາກ່ອນ. ລູດໂດດລົງຫຼາຍຊ່ຳນີ້ນະ. ລູດມາຊະນະ ປັນເຮົານີ້ຊື່ນີ້. ອໍ ຖືວ່າຖືຫຼາຍຢູ່ນະ. ສຸດຂາອັນງ່ອນຫີນນະບໍ່ພໍ່ມາ. ພີ້ ພີ້ມາພີ້. ໂຕໃຫຍ່ໆ ພີ່ນ້ອງເອີຍ ປາວັນນີ້ມັນຕິດອ່ອນ. ຖືຫຼາຍຢູ່ນະ ໝໍຜົມມາກັບພຸ້ນ ສອງໂຕເລີຍດອກນະ ໝໍຜົມມາ. ໂຕໃຫຍ່ໆ. ປາກົດວິຖືບໍ່ມາ? ຖືກແລ້ວໂຕໜຶ່ງ. ປາກົດບໍ່ນະ? ໂອ້ ອໍ ດອກນັ້ນຖືຫຼາຍນະ ເຫັນບໍ່? ສາມເລີຍດອກນັ້ນນະ. ອໍ ຢູ່ດຽວເນາະ. ຢູ່ດຽວສາມໂຕແລ້ວນະ ໂຕສ່ຳດຽວເທົ່ານັ້ນເລີຍນະ. ໂອ້ ດຽວນັ້ນກະ ຄືນາ ມາ ມາເລີຍ. ເຫັນບໍ່ ປານະຍືນ ມອງຢູ່. ມີແຕ່ສະຫຼາມທັງໝົດ. ຊິເລີຍລະ ມອງໄປແລ້ວບໍ່ ປາເຂັງກະຖືກ ມັນກໍເຂົ້າມາບ່ອນດຽວເລີຍ ພໍລົດນີ້ ຮະ ໂອເຄ ມາ ເລີຍ ມາ ຖືໄດ້ຕົວໜຶ່ງນີ້ ແຂ່ງຂັນ ຫົວໜ້າເພິ່ນເວົ້າ ແຂ່ງກັບຂ້ອຍເວົ້າ ເພິ່ນຊິຖືກຫຼາຍ. ໂຕຂ້ອຍນະຖືວ່າໝານຢູ່ພີ່ນ້ອງ ຖືກຫຼາຍຢູ່ຂອງຂ້ອຍ ຕົວໜຶ່ງ ຖືກແລ້ວຕົວໜຶ່ງ. ຫົວໜ້າເພິ່ນຫາກໄດ້ຕົວໜຶ່ງເພິ່ນເວົ້າ. ໄປ ໄປ ໄປ. ດ່າງນີ້ທີ່ເຮົາຊື້ທຸກຄົນເອີຍ ປາກົດກະປາໂຕ ສອງໂຕເຮງດຽວເລີຍ ຖືກດອນນີ້ ປາຄໍກະຕົ້ມໄປຕົວໜຶ່ງ. ໄປກະຢ່າມັນ ປ່ອຍມັນນຳ ຖືວ່າຖືກຫຼາຍນະ ໝານ ບໍ່ແພ້ບໍ່ ຜູ້ມາຈ້ຳໝານກວ່າ ຜູ້ມາ ໂອ້ຍ ໝານ. ໂອ້ ຜູ້ມາເຊີໝານໄດ້ ໜັກໆນະ ໄດ້ລະ ໄດ້ລະ 3 ໂລ ປະມານ 3 ໂລເນາະ. ປາເຂັງກະໄດ້ນະ. ເຂັງເຍີະ ໄປ ເຮົາພະຍາຍາມລ້າງໃໝ່ບາດນີ້ ປາໂຕໃຫຍ່ທັງໝົດ. ທີ່ເລີຍປາກົດ ປາກົດໄດ້ຈັກໂຕເດ ຜູ້ມາໄດ້ໂຕໜຶ່ງ ໂຕໜຶ່ງ. ປາລະ ປາໄຫຼໄກ່ ປາເພິ່ນນີ້ ປາສີແຕ້ມ ປາສີແຕ້ມ ສອງໂຕໄດ້ ປາກົດໄດ້ ສອງໂຕບໍ່ ປາໄຫຼໄກ່ ປາກົດກະສອງໂຕເນາະ ຜູ້ມາ. ໄປ ບາດນີ້ເຮົາໄປພະຍາຍາມລ້າງໃໝ່ອີກບາດນີ້ ນີ້ ພະຍາຍາມລ້າງສຸດທ້າຍທຸກຄົນເອີຍ ຖືກບໍ່ລ້າງນີ້ ນ້ຳຕື້ນນະ ລ້າງນີ້ນະ ເຮົາຊື້ມື້ວານນີ້ ນີ້ຄືໂຕໜຶ່ງແຫຼະ ເຫັນບໍ່ ນີ້ ປາໄຫຼໄກ່ ປາໄຫຼໄກ່ໂຕໜຶ່ງ ເຮົາຊິໄດ້ຢາມໄປຕໍ່ພຸ້ນກ່ອນບາດນີ້ ສອງໂຕ ໂອ້ ສາມໂຕພຸ້ນແຫຼະ ຜູ້ນະ ແກ້ວທຳຜູ້ ໂອ້ ຖືກຫຼາຍຢູ່ ສອງສາມໂຕ ຄຸ້ມ ຮະ ຄືໄປຕໍ່ກັນນີ້ທຸກຄົນ ໂອ້ ຜູ້ກະ ດອນນັ້ນກະສອງໂຕ ສາມໂຕ ດອນນັ້ນນະ. ຖືວ່າຖືກຫຼາຍຢູ່ທຸກຄົນເອີຍ ນີ້ ຫ້າຫົກໂຕ ໂອເຄ ກະຄຸ້ມນະ ນີ້ ນ້ຳກະບໍ່ໄດ້ເລິກນະ ເຮົາລົງໂຕນີ້ນະ ປະມານພຽງກາງຂາ. ໄປ ເຮົາຊິໄດ້ເມືອເລາະເມືອຫາເຮັດຢູ່ເຮັດກິນກ່ອນທຸກຄົນເອີຍ ບາດນີ້ ໂອ້ ທີມງານເຮົາກະ ຊ່ວງນີ້ເຮົາໄປຫາທາງບົກກະຖືວ່າ ໂອ້ຍ ບໍ່ຄ່ອຍໄດ້ທຸກຄົນເອີຍ. ມັນຕ້ອງລົງໄປທາງນ້ຳ ມັນຈັ່ງໄດ້ຂອງຢູ່ຂອງກິນນະ ປາ ເອົາເສື້ອມອງເອົາ. ແລ້ວເຮົາຖົງຢາງ ມ້ວນ ຈັກມ້ວນຖືກຫຼືບໍ່ລະ ມ້ວນໃສ່ໄດ້ເລີຍລະ. ໄປ ນີ້ເຮົາໄດ້ເລາະມື. ໂອເຄ ຮອດບ່ອນແລ້ວທຸກຄົນເອີຍ ກາຍທາງ ໂອ້ ເຮົາມາທາງນີ້ກີ້ນີ້ ນີ້ຄວັນໄຟເຮົາຍັງຊູຍໆຢູ່ນະ. ປະມານຈັກໂລ? ໂຢ 10 ໂລພຸ້ນແຫຼະ. ຮອດບໍ່ 10 ໂລ? ຮອດ ຊ່ຳນີ້ນະ. ຮອດບໍ່ 10 ໂລ? ຮອດ. ປະມານ 8 ໂລ. ຮອດນະ 10 ນະ. ໂອ້ ຖືວ່າໄດ້ຫຼາຍເຕີບນະ ໝານເຕີບ. ປາເຜືອແປ້ງ ປາໄລ່ໄກ່ ນີ້ປາເຮົານະ ຖືວ່າໄດ້ຫຼາຍເຕີບເດ້ທຸກຄົນເອີຍ. ປາມີໂຕໃຫຍ່ໆ ມາຊ່ວງນີ້ມອງປາຊິວເຮົານະບໍ່ມີແລ້ວ ເອົາມອງໃຫຍ່ມາ. ມື້ວານນີ້ແຫຼະເຮົາໄດ້ກິນປາຊິວນະ ເຮົາໄດ້ສະເອົາ ສະເອົາມື້ວານນີ້ນະ. ປາໄລ່ໄກ່ໂຕນີ້ນະ ໂຕໃຫຍ່ເລີຍ. ອ່ະ ມາປິດປາຊ່ອຍເຂົາກ່ອນທຸກຄົນເລີຍບັດນີ້. ປາກົດເຮງດຽວເລີຍ ປາກົດນີ້ຖືໄດ້. ໂຕເລັກຫ້າໂລໂລໂລ. ມັນໄດ້ຫ້າ ຫ້າ ຄົນທີຫ້າ. ໂອ້ ຕິດກິດຈັກຢູ່ຊິເລີນີ້. ຄົນຕະຫຼົກ ອຸ້ຍ. ທີມງານເຮົາໄປປິດປາອອກ ປາກົດນະ ຫາງເງງມັນກ່ອນນຸ້ຍ ຍັງເອົາອອກໄດ້. ສະເລີຍ ປາກມືຄືປາດຸກ. ຜົມມາເອົາປາໄປແລ້ວ ຜົມມາ ເຂັງ ປາເຂັງບໍ່ນະ. ໂດຍ ໂດຍ. ປີ້ງມັນເທົ່າໃດນະ? ປີ້ງມັນກໍແຮມ ມັນ ແຂງນຳເນາະ. ໂຕໃຫຍ່ດີນະ. ປິດປາອອກແລ້ວກໍໄດ້ຫຼາຍເຕີບເລີຍທຸກຄົນເອີຍ ໄດ້ຢູ່ປະມານ 5 ໂລ. ປາໄລ່ໄກ່ໂຕໃຫຍ່ທັງໝົດເລີຍ ປາກົດກໍໄດ້. ເຮົາຊິເຮັດເມນູຫຍັງກິນມື້ນີ້? ອາກາດຖືວ່າໄດ້ຫຼາຍເຕີບນະ ຈະເຕັມກະຊາມໄວ້ທຸກຄົນເອີຍ. ເຮັດເລີກກິນ ແກງບໍ່ ຫຼືປີ້ງ? ປີ້ງແດ່ ແກງແດ່ ເຂົາສະແປງເວົ້າ ແກງປາກົດນີ້ ແລ້ວກໍປີ້ງປາ ປາໄລ່ໄກ່ ປາຈາດນີ້ ປີ້ງເອົາໂຕນີ້. ທີມງານເຮົາໄປໂຄ ໂຄຢູ່ຄືນ້ຳພຸ້ນທຸກຄົນເອີຍ. ເຮົາກໍມາປິດຂີ້ເຫຍື້ອອອກແຕ່ມອງ ເພື່ອໄດ້ໃຫ້ມັນເຊີງ່າຍ. ມື້ແລງ ມື້ແລງນີ້ເຮົາໄປເຊີວັງໃໝ່ນະ ວັງພຸ້ນເທິງພຸ້ນແຫຼະ ມື້ແລງນະ. ມາວັນນີ້ເຮົາໄປຊ້ອມມອງກ່ອນ. ເອີເລີ ອັນນີ້ເອົາໄປ ກວະບໍ່? ເຢັດຢູ່ຂີ້ມັນນະ. ແປ້ງເອົານີ້ເທາະກ່ອນ ເທາະນີ້ນະ. ເອົາຖ້ວຍມາເຊີໄປເພິ່ນໄປ ເຊີໄປເລີຍ ເຊີຂີ້ມັນບໍ່? ເວລາເຊີກັບໂຕປາ ໂຕທີ່ຍັງໄມ່ອັນນັ້ນກະເອົາລົງໄວ້ພຸ້ນເອົາ. ເປັນຊິເຕັມໝໍ້ເລີຍທຸກຄົນເອີຍ. ປາກົດ ປານັ້ນນັ້ນແກງເອົາ ແລ້ວກໍໂຕນີ້ນັ້ນເຮົາຊິປີ້ງ ເຮັດເອີເກີ ເອີປຶງໂນ ແລ້ວກໍກະທຽມນຳ ຄືເຮົາຈະເຮັດສົ້ມນີ້ນະ ໂຕນີ້ນະ. ຈະເລີຍບໍ່? ຕອນວານນີ້ໂລດ ອັນນີ້ຄືກະສືນີ້ ໂຄດໂຫດ. ແສດງວ່າບ້ານນອກ ຢາກບ້ານນອກ ບ້ານນອກ ໄດ້ກໍບໍ່ໄດ້. ອຸ້ຍ. ເຈົ້ານັ່ງຢູ່ງານເລີຍ ມາດູ ມາດູ. ເຂົ້າບໍ່? ເບິ່ງໂທລະສັບໃສ່ຕອນນີ້ລະ ຈັກນາທີ. ປາແຂງບໍ່? ບີເຕ້ ບີເຕ້ ເປັນຕີນໂດນ. ແພງ ສາວນຸ້ຍກັບສາວເພັນ ມາໂຄປາ ປີ້ງ ເອີບເກີ ເອີບປຶງໂນ ເປັນບໍ່ເພັນ? ຮະ? ເຫັນ. ຊ່ວງນີ້ກະງານດອງຫຼາຍ ແລ້ວກະງານບຸນທຸກຄົນເອີຍ. ເຜີໄດ້ສາວໆເພິ່ນມານີ້ກະ ໂອ້ຍ ນີ້ແມ່ນງ່າຍໄປເລີຍ. ບໍ່ໄດ້ຈະມາປ່າຈັ່ງນີ້ແຫຼະ ບຸນງານຫຼາຍຊ່ວງນີ້. ໝໍ້ເດ. ໂຊນປາອັນນັ້ນນະ ເຂົາສະນຸຍກັບສະເພັນໄປປີ້ງ ບາດນີ້ສະແປງມາແກງ ແກງປາກັງ ແລ້ວກະປາໂກດ ປາເຂັງ. ໂຕນີ້ແກງ ເອົາແກງໃສ່ດອກກາງແຄນ ເຮົາເອົາມາວານນີ້ນະ. ແລ້ວເຮົາຈັກໜ້ອຍເຮົາໄປຫາໃບລະໂມງທຸກຄົນເອີຍ ໃບລະໂມງມາເສີ ມັນສົ້ມພໍດີນະ ໃບລະໂມງ. ແຊບເລີໃບລະໂມງ. ຈັກໜ້ອຍໄປຫາມາໃຫ້ເບິ່ງ. ຢູ່ນຳໝູ່ນີ້ບໍ່? ແຖວນີ້ແຫຼະ. ແປງໂຄປາແກງ. ເຮົາໄປຫາເບີລະໂມງກ່ອນທຸກຄົນນະ ບາດນີ້ມາເສີ. ເຮົາເຫັນແລ້ວຍອດລະໂມງທຸກຄົນເອີຍ. ໂອ້ ອາຊິໂນເງົາກ່ອນບາດນີ້ ຍອດອ່ອນໆເລີຍ. ປ້າ ຫາງມົດແດງກໍຍັງມີນະ ຫາງບັກໃຫຍ່ເລີຍພຸ້ນ. ນີ້ຍອດອ່ອນໆເລີຍ ເຮົາຊິໄດ້ຫັກເອົາໄປໃສ່ແກງປານະ. ນີ້ທຸກຄົນເອີຍ ສົ້ມພໍດີນະ ຍອດຜັກນີ້ນະ. ໄປ ເຮົາຊິໄດ້ເປີດໃສ່ແກງປາ. ໂຕນີ້ມາເອີບເກີເອີຍປຶກໂນ ໃສ່ຫຼາຍໆໂລດເກີນະ ເອົາມາກິນເຂັ້ມໂລດ. ໃສ່ເທື່ອທີສອງໄວ້ໄດ໋. ເທື່ອທີສອງລະ. ກະທຽມນຳບໍ່? ກະທຽມນຳ. ອໍ ເພິ່ນເຮັດສົ້ມເປັນໂຕນີ້ຄັກເລີຍທຸກຄົນ. ເອົາກະປຸກໃຫຍ່ໆມາໃສ່ເນາະ. ໂຕນັ້ນສະນຸຍປີ້ງເອົາ ໂຕນີ້ສະແປງມາແກງ. ເຊິ່ງເມນູໃຜຊິແຊບກວ່າ. ແກງນີ້ແກງໃສ່ດອກຂອນແຄນ ແລ້ວກະໃສ່ເບີລະໂມງນຳ. ພໍລະ ພໍລະ. ກໍຈັ່ງຂາວມາເດວເລັກນ້ອຍ ກໍຕ້ອງເອົາຊ່ວຍນະ. ຄິດວ່າຄ້າງໝໍ້ຂຶ້ນກ່ອນເດ້ ໄປຖ່າຍຢູ່ພຸ້ນໂລດ. ປຸງເຄື່ອງເກືອປີໂນໃສ່ໝໍ້. ຢ່າມັນ ເອົາໄມ້ເສັບຄັກເດ ຢ່າມັນຫັກນະ ຄັນເຮົາປີ້ງຖືກຄວາມຮ້ອນແລ້ວມັນຊິຫັກ. ເອົາໄມ້ເສັບທ້ອງມັນແລ້ວກະມັນມີຫັກ ບັດນັ້ນເຮົາກໍຊິປີ້ງໄວ້ໂຕນີ້. ກໍຖືວ່າຫຼາຍເຕີບນະທຸກຄົນເອີຍນະ ໝ້ອງສາມດ່າງ. ເຂົ້າໜ້າດອນມາກິນແຮງເຕັກໄດ້ຫຼາຍ. ມື້ແລງເຮົາຊິໄປຫາເຊີວັງໃຫຍ່ໆແດ່. ແຄນທຸກຄົນເອີຍ ເຊີແກງ. ຊິແກ່ ຕຳເບີເພັນ ຕຳແຈ່ວ ກິນກັບປີ້ງປາບໍ່? ກິນກັບມະເດີ. ນີ້ ຂຸດແລ້ວເຮົາຊິເອົາອັນນີ້ເຊີ. ນີ້ໝໍ້ເຮົາກໍພົດແລ້ວ ບັດນີ້ຊິໄດ້ເອົາປາລົງ ແປງເອົາປາລົງມານີ້. ນີ້ໝໍ້ພົດແລ້ວເອົາປາລົງ. ເອົາເທົ່ານັ້ນ ແຕ່ໝໍ້ພົດແລ້ວກໍແປງເອົາປາລົງເລີຍ. ເອົາໂບກມັນກໍຫຼົ່ນລົງດ້ວຍ. ໂຢ ໂຢ ໂຢ. ຍັງແຂນໜ້ອຍໜຶ່ງເນາະ. ເອົາແຂນ ເອົາມານຳທາງໂລດ. ມັນຍັງໄງຊິ ເດີ. ໂອ້ຍ ເຕາະນີ້ກໍງາມຂະໜາດໂລດ. ນີ້ເຂົາໜີບແລ້ວ ແລ້ວເຮົາກໍຊິໄດ້ມາປີ້ງ ປີ້ງກິນຕອນເຊົ້ານີ້ນະທຸກຄົນເດີ ກັບແກງ. ໜ້າແກງເຮົາກະພົດແລ້ວນະ ຄືຊິສຸກແລ້ວ. ພົດແລ້ວທຸກຄົນເອີຍ. ແກງໃສ່ຍອດຂອນແຄນແດ່ ແລ້ວກະຍອດລະໂມງ. ຊິມກ່ອນ. ໂອ້ຍ ຈາງແດ່ໜ້ອຍໜຶ່ງ. ມີກໍໄຜ່ອອກມາເນາະ. ປີ້ງປາ ເຮົາປີ້ງ ສັບປີ້ງກ່ອນ ພໍໄດ້ກິນຕອນເຊົ້ານີ້ນະ. ໂຕໜ້າກະພົດ ຍັງຢູ່ປາເຮົານະ ໂຕປີ້ງນີ້ນະ. ເຮົາຊິເຂົ້າຢາ ເຮົາຊິປີ້ງຕໍ່. ສຸກແລ້ວບໍ່ປີ້ງນີ້? ເຄືອລະ ເຄືອລະ. ປາຫອມເດ້. ຍັງກະເພິ່ງໜຶ່ງ. ສະໜຸຍເອີບເກີ ເອີບເປັງໂນ ແລ້ວກະກະທຽມນຳເດ້. ເປັນເລີຍແປ້ງ. ແຊບແລ້ວ. ແຊບແລ້ວບໍ່? ເບີນະ. ເຈົ້າເຊື່ອເບີເພິ່ນວ່າ ລະໂມງ. ລະໂມງ. ຍອດລະໂມງ. ເຄີຍກິນມື້ນີ້ເລີຍ. ເອົາ ມີຫຍັງຈະໄປເລີຍ. ເຄື່ອງແຂນກະເສີເປັນອັນນັ້ນໂລດ ເປັນເດັດອີກ. ຂະໜາດກຶດມັນຍັງສົ້ມແລ້ວເນາະ. ສົ້ມກໍພໍດີ. ສົ້ມກໍພໍດີ. ໂອ້ ມັນເອົາໂຫມັນກ່ອນ. ສຸກແລ້ວທຸກຄົນເອີຍ. ປ້າ ເປັນຕາແຊບຂະໜາດເລີຍ. ເຈົ້າເອົາປີ້ງນຳໄປເດີ. ປີ້ງເລີຍ. ປີ້ງເພື່ອຈະຈັບ. ເອີ ບໍ່ ປີ້ງໂຕໃຫຍ່ໆເລີຍ ແຊບເດ້. ເອົາເດີ. ໂອ້ ປີ້ງໜຶ່ງ ສາມປີ້ງ ເຮົາປີ້ງກິນເຂົ້າກ່ອນນະ. ຕອນນີ້ຫິວເຂົ້າແລ້ວ. ໄປ 10 ໂມງກວ່າລະ. ໄປ ສຸກເລີຍຫຼືວະ? ນີ້ ປ້າ ມັນໄດ້ຊວດເລີຍ. ໄປກິນເຂົ້າພຸ້ນ. ພ້ອມແລ້ວທຸກຄົນເດີ ບັດນີ້ແກງປາກະສຸກ ແລ້ວກະປີ້ງປາກະສຸກ ສອງປີ້ງແລ້ວ. ນີ້ ມາທຸກຄົນ ກິນເຂົ້າເຊົ້າດຽວມື້ນີ້. ເຂົ້າເຊົ້າກໍຕອນນີ້ກໍ 10 ໂມງເຄິ່ງແລ້ວດຽວນີ້ນະ. ເຮົາມາແຕ່ຢາມມອງ ແລ້ວກະມາຫາເຮັດຢູ່ເຮັດກິນນີ້ກະ ໂອ້ຍ ສວາຍເຕີບ. ແລ້ວກະເລາະຍິງນົກໄປນຳທາງນະເຊົ້ານີ້. ມາເຮົາກະໂຄ້ປາ ແລ້ວກະເຮັດຢູ່ເຮັດກິນ. ມາທຸກຄົນ ມາກິນເຂົ້າເຊົ້າ ມີປີ້ງປາ ແລ້ວກະແກງປານຳມື້ນີ້. ແກງປາກົດເຊີຍອດຂອນແຄນມື້ນີ້ນະ. ໂອ້ ເປັນຕາແຊບເດີທຸກຄົນເອີຍ. ມາເດີທຸກຄົນເດີ. ເປັນແບບມີສີສັນນະ ມີໄວ້ ຖ່າຍໄໝ? ຖ່າຍໄປເປັນກອງແປງ ແຊບບໍ່ເພັນ ປີ້ງປານະເພັນ? ກິນຈັກໂຕລະ? ເອີ ໝົດໂຕໜຶ່ງລະ ໂຕໜຶ່ງບໍ່ໄດ້ສອງໂຕລະ? ໂຕໜຶ່ງ. ສະໜຸຍເມົາແກງເດ້ ສະໜຸຍໄດ໋ ສູດນຳ. ແຊບບໍ່ນຸ້ຍ? ແປ້ງກໍເມົາປີ້ງ. ເມົາໝົດ ເລືອກແຊບ. ເບີ 2 ນີ້ເບີ ເອົາໂລດ ມັນເປັນເຮົາ. ຢາກເຈີເລີຍ ໂທນຳເລີຍ. ແກງປາ ແກງປາໄປກວ່າທຸກຄົນເອີຍ ປີ້ງຍັງຫຼາຍຢູ່ພຸ້ນ ຊຸດແບບປະຫຼົບປະຫຼົບ ມາເຮັດ ເຂົ້າມາ ເອີ ແລ້ວ ມາ ມາ ແຊບ ແຊບ ມາ ປາສອງຊ້ອນໂລດ ເຜື່ອໆສາມ ສາມອີກ ບໍ່ມີໂບ່ງ ໂບ່ງນ້ອຍ ລືມໂບ່ງທຸກຄົນເອີຍ ໂບ່ງສອງການ ເຮລະການໜຶ່ງ ເຫຼືອການໜຶ່ງ ໂບ່ງກະນະ ຍັງການດຽວ ເພື່ອຈະແປງສູດເດ້ ອັນນີ້ຕຳແຈ່ວອີກ ກິນກັບປີ້ງປາ ເພາະວ່າປີ້ງປາມັນຢາກຂາຍບໍ່ຕົກ ເລີຍມັນມີແຈ່ວຈ້ຳເດ້ ເປັນເລີເພັນ ຈະອີ່ມແລ້ວບໍ່? ໝົດຈັກໂຕລະປີ້ງນະ? ໂຕທີສອງ ໂຕທີສອງລະ? ໂອ້ ຕົ້ມເຊືອມອງເດ້ ມື້ແລງຈະໄດ້ວ່ານະເຈີ ໝົດສອງໂຕເລີຍເຈີ ໄດ້ລອຍນຳໝູ່ ຕຳໄດ້ເຊີ ແກງປາເຊີສະໝຸນໄພ ແຊບ. ຂອງແທ້ ເດີ ຈຳຂອງແທ້ກ່ອນ. ຄັກເລີຍ. ທີມງານເຮົາຍັງບໍ່ທັນຢາຢູ່ ບໍ່ມາ ໝົດຕິບໜຶ່ງບໍ່ມາ. ໝົດຕິບໜຶ່ງແລ້ວຜູ້ດຽວ. ປໍ ເພັນເດ້ເພັນ ຕິບໜຶ່ງ. ປໍ ຈົນຈະໝົດຕິບໜຶ່ງກະ ສະໜຸຍກໍຈະແປງກະຕິບໜຶ່ງ ຈົນຈະໝົດ. ໝົດແລ້ວ ໝົດແນ່ ໝົດໜ້ອຍໜຶ່ງ ຄຸງກົນເລີຍນະ ເພາະວ່າກິນເຂົ້າແຊບນະທຸກຄົນ ເຂົ້າກະໝົດ ແຕ່ເຊົ້າມື້ນີ້ທັນກິນເຂົ້າ ຕອນນີ້ກະເຮົາກິນເຂົ້າເຊົ້າ ແລ້ວກະເກືອບທ່ຽງນະ ມັນກະ 11 ໂມງແລ້ວດຽວນີ້ນະ. ຫຼັງຈາກກິນເຂົ້າຢາກໍຈະແປງປີ້ງປາໄວ້ ໂຕນີ້ເອີບໄວ້ ໂຕນີ້ ຢາກກິນສົ້ມອີກລະ ກິນເຂົ້າຫາກະຢາກະ ກິນຕະຫຼອດນະ ເອົາໄປກິນແຕ່ພຸ້ນໄປແລ້ວ ກິນຢູ່ນີ້ກໍກິນຢູ່ພຸ້ນ. ໂອເຄ ທຸກຄົນເອີຍ ເຊົ້ານີ້ຖືວ່າເຮົາຕື່ນມາແລ້ວກະໄປຫາຢາມມອງທຸກຄົນເອີຍ ຢາມມອງກະຖືວ່າໄດ້ຫຼາຍເຕີບ ປະມານ 5 ໂລ ຫຼື 5 ໂລປາຍພຸ້ນແຫຼະ ປາມື້ເຊົ້ານີ້ນະ ເຮົາກະຊິໄດ້ປີ້ງກິນມື້ເຊົ້ານີ້ ປີ້ງ ແລ້ວກະມີແກງແດ່ ເມນູສອງເມນູ ມາຕອນນີ້ເຮົາກະໄດ້ກິນເຂົ້າກິນນ້ຳແລ້ວ ແລ້ວກະຄລິບເຮົາກໍຈົບລົງພຽງນີ້ ຄລິບໜ້າພໍ້ດຽວໃໝ່ ຂອບໃຈຜູ້ຕິດຕາມ ແລະ ຮັບຊົມ.